ມາຮູ້ຈັກການເພີ່ມເງິນເດືອນ, ເງິນອຸດໜູນ ແລະ ເງິນນະໂຍບາຍຂອງປີ 2026. ສະໜັບສະໜູນໂດຍ ເປັບຊີ. ເປັນຂ່າວດີຕ້ອນຮັບປີໃໝ່ສຳລັບພະນັກງານລັດຖະກອນ, ພາຍຫຼັງທີ່ກ່ອນໜ້ານັ້ນ ລັດຖະບານເຫັນດີໃຫ້ປັບຂຶ້ນດັດຊະນີເງິນເດືອນພື້ນຖານຂຶ້ນ 2,150 ກີບ ຈາກ 7,350 ກີບ ເປັນ 9,500 ກີບ ຕໍ່ດັດຊະນີໃນປີ 2026. ລ່າສຸດນີ້, ກະຊວງການເງິນໄດ້ອອກຄຳແນະນຳການປະຕິບັດເງິນເດືອນພະນັກງານລັດຖະກອນ, ຄູ, ທະຫານ, ຕຳຫຼວດ ແລະ ພະນັກງານບຳນານເສຍອົງຄະ, ເລີ່ມປະຕິບັດນັບແຕ່ເດືອນມັງກອນ 2026 ເປັນຕົ້ນໄປ. ໃນບົດແນະນຳຂອງກະຊວງການເງິນສະບັບເລກທີ 4904/ກງ ລົງວັນທີ 26 ທັນວາ 2025 ໄດ້ລະບຸວ່າ ໂຄງສ້າງດັດຊະນີເງິນເດືອນຂອງພະນັກງານລັດຖະກອນ, ຄູ, ທະຫານ, ຕຳຫຼວດ ແມ່ນນຳໃຊ້ໂຄງສ້າງອັນດຽວເປັນເອກະພາບໃນຂອບເຂດທົ່ວປະເທດ. ສຳລັບມູນຄ່າດັດຊະນີແມ່ນໃຫ້ປະຕິບັດຕາມການຕົກລົງຂອງລັດຖະບານໃນແຕ່ລະໄລຍະ, ໂດຍມີລາຍລະອຽດດັ່ງນີ້. ໜຶ່ງ, ພະນັກງານລັດຖະກອນ, ຄູ, ໂຄງສ້າງດັດຊະນີເງິນເດືອນພື້ນຖານ ແມ່ນປະກອບມີຫ້າຊັ້ນ, ໃນແຕ່ລະຊັ້ນມີ 15 ຂັ້ນ, ລວມທັງໝົດມີ 75 ຂັ້ນ. ດັດຊະນີເງິນເດືອນພື້ນຖານຊັ້ນຂັ້ນລຸ່ມສຸດແມ່ນ 260, ຊັ້ນ 1 ຂັ້ນ 1 ແລະ ສູງສຸດ 418, ຊັ້ນ 5 ຂັ້ນ 15. ສອງ, ສະເພາະພະນັກງານການນຳລະດັບສູງຈັດຢູ່ຊັ້ນ 6 ເຊິ່ງປະກອບມີເຈັດຂັ້ນ, ດັດຊະນີເງິນເດືອນພື້ນຖານຊັ້ນ 6 ຂັ້ນ 1 ແມ່ນ 600, ຊັ້ນ 6 ຂັ້ນ 7 ແມ່ນ 1,200. ນອກຈາກດັດຊະນີເງິນເດືອນພື້ນຖານແລ້ວ, ຍັງມີເງິນອຸດໜູນຕຳແໜ່ງ. ໃນນີ້, ພະນັກງານການນຳລະດັບສູງຊັ້ນ 6 ຂັ້ນ 1 ໄດ້ 3 ລ້ານກີບຕໍ່ຄົນຕໍ່ເດືອນ ແລະ ຊັ້ນ 6 ຂັ້ນ 7 ໄດ້ 9 ລ້ານກີບຕໍ່ຄົນຕໍ່ເດືອນ. ວິຊາການທົ່ວໄປໄດ້ 900,000 ກີບຕໍ່ຄົນຕໍ່ເດືອນ ແລະ ຕຳແໜ່ງບໍລິຫານປະເພດ 1 ໄດ້ 2,500,000 ກີບຕໍ່ຄົນຕໍ່ເດືອນ. ສ່ວນເງິນອຸດໜູນອາຍຸການ 1 ຫາ 5 ປີ ຄິດໄລ່ 10,000 ກີບຕໍ່ປີການ, 6 ຫາ 15 ປີ 20,000 ກີບຕໍ່ປີການ, 16 ຫາ 25 ປີ 30,000 ກີບຕໍ່ປີການ ແລະ 26 ປີຂຶ້ນໄປ ແມ່ນໄລ່ 40,000 ກີບຕໍ່ປີການ. ນອກນັ້ນ, ຄູ, ແພດ, ສະມາຊິກສະພາ, ຜູ້ທີ່ເຮັດວຽກໜັກ ແລະ ເຮັດກັບທາດເບື່ອ ຈະໄດ້ຮັບເງິນອຸດໜູນອາຊີບຕື່ມອີກ. ພວກເຮົາຈະເຮັດເປັນຂ່າວຍ່ອຍລາຍລະອຽດອີກຮອບໜຶ່ງ. ນອກຈາກເງິນເດືອນ ແລະ ເງິນອຸດໜູນ, ຍັງມີເງິນນະໂຍບາຍ ແລະ ຊ່ວຍໜູນຕ່າງໆຕື່ມເຊັ່ນ ເງິນນະໂຍບາຍນ້ຳມັນເຊື້ອໄຟຂອງພະນັກງານການນຳຂັ້ນສູງ, ເງິນນະໂຍບາຍລູກ ແລະ ເມຍ 200,000 ກີບຕໍ່ຄົນຕໍ່ເດືອນ. ຜູ້ທີ່ໄດ້ເງິນເດືອນສຸດທິບໍ່ຮອດ 3 ລ້ານກີບ ແມ່ນໃຫ້ຄົ້ນຄວ້າປະຕິບັດເງິນນະໂຍບາຍຊ່ວຍໜູນເພີ່ມເຂົ້າຕາມສັດສ່ວນທີ່ບໍ່ພໍ ແລະ ຍົກເວັ້ນພັນທະອາກອນ, ໂດຍສະເພາະແມ່ນຜູ້ເສຍອົງຄະ, ເສຍກຳລັງແຮງງານ, ພະນັກງານນິດຈະພັດ ແລະ ອື່ນໆ. ແຕ່ໃນນີ້ບໍ່ລວມເອົາພະນັກງານ 95 ເປີເຊັນ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.